ເກີດເຫດລະທຶກ ລົດຕູ້ຂົນແຮງງານລາວຈຳນວນ 16 ຄົນໄປຕໍ່ພາສະປອດ, ຄົນຂັບລົດວູບຫຼັບລະຫວ່າງທາງ, ເຮັດໃຫ້ໄປຕຳເອົາທ້າຍລົດພ່ວງ 18 ລໍ້ ພຸ່ງອັດໃສ່ກັບກອງເຫຼັກເສດ, ເຮັດໃຫ້ບາດເຈັບຈຳນວນຫຼາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືໄດ້ເກີດເຫດລະທຶກອີກແລ້ວທ່ານຜູ້ຊົມ, ລົດຕູ້ຂົນແຮງງານລາວຈຳນວນ 16 ຄົນໄປຕໍ່ພາສະປອດ, ຄົນຂັບລົດວູບຫຼັບລະຫວ່າງທາງ, ເຮັດໃຫ້ລົດໄປຕຳເອົາທ້າຍລົດພ່ວງ 18 ລໍ້ ພຸ່ງອັດໃສ່ກັບກອງເຫຼັກເສດເນາະ, ເຊິ່ງກໍເຮັດໃຫ້ມີຜູ້ໂດຍສານບາດເຈັບຈຳນວນຫຼາຍ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຂ່າວຊ່ອງ 8. ໃນວັນທີ 29 ມີນາ 2026 ເວລາທ່ຽງຄືນ, ຮອງສາລະວັດສອບສວນ ສພ ວັງຕາຂຽນ ໄດ້ຮັບແຈ້ງຈາກສູນວິທະຍຸສັດຈະ ວ່າມີອຸບັດຕິເຫດລົດຕູ້ໂດຍສານປະສົບອຸບັດຕິເຫດກັບລົດບັນທຸກ 18 ລໍ້ ບໍລິເວນແຍກວັງທ່າຊ້າງ ແຄມຖະໜົນ 359 ເຂົ້າຫີນຊ້ອນຫາສະແກ້ວ ມຸ່ງໜ້າໄປທາງຈັງຫວັດສະແກ້ວ, ກ່ອນຈະຮອດຈຸດກັບລົດຈຸດ 359 ໃນພື້ນທີ່ໝູ່ 19 ຕຳບົນວັງທ່າຊ້າງ ອຳເພີກະບິນບູລີ ຈັງຫວັດປາຈີນບູລີ, ມີຜູ້ໄດ້ຮັບບາດເຈັບຈຳນວນຫຼາຍລາຍ ຍັງອອກຈາກພາຫະນະບໍ່ໄດ້. ພາຍຫຼັງໄດ້ຮັບແຈ້ງ, ພ້ອມກຳລັງເຈົ້າໜ້າທີ່ອາສາສະໝັກກູ້ໄພສັດຈະ ພ້ອມລົດອຸປະກອນຕັດທາງ ເຂົ້າກວດສອບໃນບ່ອນເກີດເຫດ ພ້ອມໃຫ້ການຊ່ວຍເຫຼືອ. ໃນບ່ອນເກີດເຫດພົບເຫັນລົດຕູ້ໂດຍສານຍີ່ຫໍ້ໂຕໂຍຕ້າ ທະບຽນ 1 ນຂ 3309 ກທມ ມີຜູ້ໂດຍສານສັນຊາດລາວມານຳລວມທັງໝົດ 16 ລາຍ, ກຳລັງມຸ່ງໜ້າໄປສົ່ງຜູ້ໂດຍສານຢູ່ຈັງຫວັດອຸບົນລາຊະທານີ ເພື່ອໄປຕໍ່ພາສະປອດ. ເມື່ອມາຮອດບ່ອນເກີດເຫດບໍລິເວນດັ່ງກ່າວເນາະ ໄດ້ໄປຕຳເອົາທ້າຍລົດບັນທຸກ 18 ລໍ້ ເຮັດໃຫ້ລົດຕູ້ເສຍຫຼັກພຸ່ງເຂົ້າໄປຕຳກັບກອງເຫຼັກເສດບໍລິເວນໜ້າຮ້ານຮັບຊື້ຂອງເກົ່າ ໃນສະພາບດ້ານໜ້າພັງຍັບ, ເຮັດໃຫ້ຜູ້ໂດຍສານທີ່ນັ່ງດ້ານຫຼັງເນາະ ຕິດຄ້າງຢູ່ພາຍໃນ. ເຈົ້າໜ້າທີ່ໄດ້ໃຊ້ອຸປະກອນຕັດທາງຊ່ວຍເຫຼືອອອກມາ. ຫ່າງອອກໄປປະມານ 100 ແມັດ ພົບລົດພ່ວງ 18 ລໍ້ ຍີ່ຫໍ້ອີຊູຊູ ທະບຽນ 83-4009 ສະເຊີງເຊົາ. ກັນຊົນດ້ານຫຼັງຝັ່ງຂວາເນາະ ຖືກຕຳພັບເຂົ້າຫາລໍ້. ທັງນີ້ມີຜູ້ໄດ້ຮັບບາດເຈັບທັງໝົດ 17 ລາຍ ນຳສົ່ງໂຮງໝໍກະບິນບູລີ ແລະ ມີເພດຍິງໜຶ່ງລາຍ ນຳສົ່ງໂຮງໝໍຍຸບພະລາດ ຈັງຫວັດສະແກ້ວ. ຈາກການສອບຖາມ ທ້າວ ປິນຍະລາດ ອາຍຸ 25 ປີ ຄົນຂັບລົດພ່ວງ ກ່າວວ່າ ຕົນເອງຈະໄປສະແກ້ວໂດຍຢູ່ເລນຊ້າຍສຸດ. ເມື່ອມາຮອດບ່ອນເກີດເຫດໄດ້ຍິນສຽງກະທົບຢ່າງແຮງ, ຄົນຂັບລົດພ່ວງຄິດວ່າຢາງລົດແຕກ ຈຶ່ງຈອດລົງມາເບິ່ງ ພົບວ່າມີເສດຊິ້ນສ່ວນລົດເຕັມໄປໝົດ, ເລີຍຍ່າງມາເບິ່ງ ພົບວ່າມີລົດຕູ້ມາຕຳທ້າຍລົດພ່ວງ. ມີຄົນຂັບລົດພ່ວງທີ່ຂັບຕາມຫຼັງມາເລົ່າໃຫ້ຟັງວ່າ ບໍ່ຮູ້ວ່າລົດຕູ້ຫັກຫຼົບຫຍັງ ແລະ ວູບໄປຫຼືບໍ່ ຈຶ່ງມາຕຳທ້າຍລົດຕົນ. ທ້າວ ພິພັດ ອາຍຸ 34 ປີ ຄົນຂັບລົດຕູ້ໂດຍສານ ກ່າວວ່າ ມາຈາກຊົນບູລີ ຈະໄປອຸບົນລາຊະທານີ, ຜູ້ໂດຍສານທັງໝົດເປັນຄົນລາວ ກຳລັງຈະໄປຕໍ່ພາສະປອດ. ຕົນເອງຮັບຜູ້ໂດຍສານມາຊ່ວງເວລາ 17 ໂມງ 00 ນາທີ. ເມື່ອມາຮອດບ່ອນເກີດເຫດ, ຕົນເອງເກີດອາການວູບຫຼັບຂະນະຂັບລົດເທິງຖະໜົນ. ເບື້ອງຕົ້ນ, ທາງຄົນຂັບລົດຕູ້ບອກວ່າເກີດອາການວູບແລ້ວໄປຕຳທ້າຍລົດພ່ວງ, ເຮັດໃຫ້ເສຍຫຼັກພຸ່ງໄປຕຳບໍລິເວນໜ້າຮ້ານຮັບຊື້ຂອງເກົ່າ. ສ່ວນສາເຫດທີ່ແທ້ຈິງ, ທາງເຈົ້າໜ້າທີ່ຈະທຳການສອບສວນຫາສາເຫດອີກຄັ້ງ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ, ກໍຖືວ່າໂຊກດີທີ່ວ່າບໍ່ມີຜູ້ເສຍຊີວິດຕໍ່ກັບອຸບັດຕິເຫດໃນຄັ້ງນີ້. ເຊິ່ງຜູ້ໄດ້ຮັບບາດເຈັບກໍບໍ່ມີການລາຍງານອອກມາວ່າໄດ້ຮັບບາດເຈັບໜ້ອຍຫຼາຍສ່ຳໃດເນາະ, ສາຫັດຫຼືບໍ່, ເຊິ່ງບໍ່ມີການລາຍງານອອກມາ, ແຕ່ວ່າຂ້າພະເຈົ້າຈະຕິດຕາມຂ່າວນີ້ ຖ້າຫາກວ່າມີຫຍັງຄືບໜ້າ, ເຂົາເຈົ້າລາຍງານຫຍັງອອກມາ, ດຽວຂ້າພະເຈົ້າຈະເກັບມານຳສະເໜີໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ເຊິ່ງອຸບັດຕິເຫດໃນລັກສະນະແບບນີ້ກໍມັກຈະເກີດຂຶ້ນກັບແຮງງານລາວໃນທຸກໆປີເນາະ, ສ່ວນໃຫຍ່ກໍມັກຈະເກີດຂຶ້ນກັບລົດຕູ້ ຫຼືວ່າລົດທົວເນາະ, ແບບເໝົາທັງຄັນຫັ້ນນະ. ແຕ່ວ່າຈັ່ງໃດກໍຕາມ, ໃນສຸດທ້າຍນີ້ຂ້າພະເຈົ້າກໍຕ້ອງຂໍໃຫ້ທຸກຄົນປອດໄພເນາະ ແລ້ວກໍກັບມາສູ່ວຽກສູ່ງານໄດ້ໂດຍໄວ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວທີ່ນາຍົກລັດຖະມົນຕີໄດ້ຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ກັບປະຊາຊົນບ້ານໂພນສົມບູນ ທີ່ວ່າໄດ້ຮັບຜົນກະທົບຈາກພາຍຸໝາກເຫັບ. ໃນຕອນເຊົ້າວັນທີ 28 ມີນາ 2026 ຢູ່ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະໄດ້ເຄື່ອນໄຫວຢ້ຽມຢາມຖາມຂ່າວ, ຕິດຕາມສະພາບຄວາມເສຍຫາຍຕົວຈິງ, ຈຸດທີ່ຖືກຜົນກະທົບຈາກພາຍຸໝາກເຫັບໃນວັນທີ 22 ມີນາ 2026 ທີ່ຜ່ານມາ. ໃນໂອກາດນີ້, ທ່ານ ທະວີໄຊ ເມົາສົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 22 ມີນາ 2026 ໄດ້ເກີດພາຍຸໝາກເຫັບຕົກຢູ່ສອງເມືອງຄື ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເຊິ່ງມີຜູ້ໄດ້ຮັບຜົນກະທົບທັງໝົດ 6,277 ຫຼັງຄາເຮືອນ. ໃນນັ້ນ ເມືອງສີໂຄດຕະບອງມີ 10 ບ້ານ 5,455 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງແຫ່ງ, ສຸກສາລາໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນບາດເຈັບເກົ້າຄົນ ແລະ ມີຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຄວາມເສຍຫາຍຈຳນວນ 109 ຫຼັງ. ສ່ວນເມືອງນາຊາຍທອງມີແປດບ້ານ ຈຳນວນ 822 ຫຼັງຄາເຮືອນ. ຈຸດທີ່ໄດ້ຮັບຜົນກະທົບໜັກທີ່ສຸດແມ່ນເຂດເມືອງສີໂຄດຕະບອງ ເປັນຕົ້ນ ບ້ານວຽງຄຳ ມີເຮືອນປະຊາຊົນເສຍຫາຍ 1,593 ຫຼັງຄາ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງຫຼັງ, ລົດໃຫຍ່ເປ່ເພ 14 ຄັນ, ປະຊາຊົນບາດເຈັບແປດຄົນ. ບ້ານຈັນສະຫວ່າງ ເຮືອນປະຊາຊົນເສຍຫາຍ 1,669 ຫຼັງ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ ແລະ ຢຸດການຮຽນສາມໂຮງຮຽນ. ບ້ານໂພນສົມບູນ ເຮືອນປະຊາຊົນເສຍຫາຍ 703 ຫຼັງ, ສະເພາະຄຸ້ມທະຫານມີເຮືອນປະຊາຊົນເສຍຫາຍ 36 ຫຼັງ, ໃນນີ້ຄອບຄົວທຸກຍາກເຈັດຫຼັງຄາເຮືອນ. ຜ່ານມາສະເພາະບ້ານໂພນສົມບູນໄດ້ຮັບການຊ່ວຍເຫຼືອເບື້ອງຕົ້ນເຂົ້າສານ 1 ໂຕນ ແລະ ເຄື່ອງໃຊ້ໄຟຟ້າຈຳນວນໜຶ່ງ. ສຳລັບການຊ່ວຍເຫຼືອປະຊາຊົນນັບແຕ່ມື້ເກີດເຫດເຖິງວັນທີ 27 ມີນາ 2026 ໂດຍການຊີ້ນຳຢ່າງໃກ້ຊິດຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ລົງສົມທົບກັບຄະນະກຳມະການໄພພິບັດຂັ້ນເມືອງ ຮີບຮ້ອນລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນເບື້ອງຕົ້ນຄື ໄດ້ສຳເລັດສ້ອມແປງເສົາໄຟຟ້າ, ສາຍໄຟຟ້າ, ສະໜອງນ້ຳປະປາ ແລະ ສາຍອິນເຕີເນັດກັບມາສູ່ສະພາບປົກກະຕິແລ້ວ. ມາຮອດວັນທີ 27 ມີນາ 2026 ບັນດາການຈັດຕັ້ງອົງການປົກຄອງແຂວງຈາກ 17 ແຂວງ ໃຫ້ການຊ່ວຍເຫຼືອເປັນເງິນ 1.5 ຕື້ກວ່າກີບ, ເມືອງ ແລະ ພະແນກອ້ອມຂ້າງ, ສະມາຄົມຫົວໜ່ວຍທຸລະກິດ ໂດຍໄດ້ມອບເປັນວັດຖຸປັດໄຈລວມມູນຄ່າການຊ່ວຍເຫຼືອເງິນສົດ 3 ຕື້ກວ່າກີບ ແລະ ອຸປະກອນຮັບໃຊ້ມູນຄ່າ 1.6 ຕື້ກວ່າກີບ ແລະ ປຸກລະດົມການຈັດຕັ້ງແຕ່ລະຂັ້ນ ແລະ ສັງຄົມໄດ້ປະກອບສ່ວນແກ້ໄຂປະຊາຊົນທີ່ຖືກຜົນກະທົບ. ສຳລັບແຜນການໃນຕໍ່ໜ້າ ແມ່ນຈະສືບຕໍ່ເລັ່ງເກັບກຳຂໍ້ມູນຜົນກະທົບ ເພື່ອໄປຂຶ້ນແຜນຈັດຫາອຸປະກອນມາປັບປຸງ, ສ້ອມແປງເຮືອນຊານ ແລະ ໃຫ້ການຊ່ວຍເຫຼືອປະຊາຊົນ, ສືບຕໍ່ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນຜູ້ທີ່ມີຄວາມຕ້ອງການແຮງງານ, ໂດຍການຈັດແຮງງານຊາວໜຸ່ມ, ທະຫານ, ຕຳຫຼວດ ລົງຊ່ວຍອະນາໄມ ແລະ ທັບມ້າງຫຼັງຄາທີ່ເປ່ເພ ແລະ ສ້ອມແປງຫຼັງຄາຄືນໃໝ່ ເພື່ອໃຫ້ກັບຄືນມານຳໃຊ້ເປັນປົກກະຕິ. ມອບໝາຍຄວາມຮັບຜິດຊອບໃຫ້ບັນດາຮອງເລຂາຄະນະພັກ, ຄະນະປະຈຳພັກ, ຄະນະພັກນະຄອນຫຼວງວຽງຈັນ 21 ທ່ານ ທີ່ຖືກມອບໝາຍໃຫ້ລົງນຳພາບັນຊາການເດີນສຳຫຼວດປະເມີນຄວາມເສຍຫາຍ, ພ້ອມແກ້ໄຂຄວາມຫຍຸ້ງຍາກຢູ່ໃນ 18 ບ້ານ ນັບຕັ້ງແຕ່ວັນທີ 27 ມີນາ 2026 ໃຫ້ສຳເລັດພາຍໃນ 30 ວັນ. ສືບຕໍ່ໂຄສະນາປຸກລະດົມຂົນຂວາຍທຶນສົມທົບຈາກແຫຼ່ງຕ່າງໆ ເພື່ອນຳມາຄົ້ນຄວ້ານະໂຍບາຍໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບ, ໂດຍຄາດຄະເນຕັ້ງເປົ້າໝາຍໃຫ້ໄດ້ 10 ຕື້ກີບ ແລະ ອື່ນໆ. ໂອກາດນີ້, ທ່ານນາຍົກລັດຖະມົນຕີກໍມີທິດຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ, ເມືອງ ແລະ ອຳນາດການປົກຄອງບ້ານໂພນສົມບູນ ຈົ່ງພ້ອມກັນເອົາໃຈໃສ່ຕິດຕາມຊ່ວຍເຫຼືອພໍ່ແມ່ປະຊາຊົນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ທີ່ໄດ້ຮັບຜົນກະທົບກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນີ້, ທ່ານນາຍົກລັດຖະມົນຕີຍັງໄດ້ມອບເງິນຊ່ວຍເຫຼືອໃຫ້ປະຊາຊົນທີ່ຫຍຸ້ງຍາກຂາດເຂີນຫົກຄອບຄົວ, ຄອບຄົວລະ 15 ລ້ານກີບ. ຄະນະນຳນະຄອນຫຼວງວຽງຈັນກໍໄດ້ມອບໃຫ້ປະຊາຊົນອີກ 30 ຄອບຄົວ, ຄອບຄົວລະ 5 ລ້ານກີບ. ນອກຈາກນັ້ນກໍໄດ້ມອບເຄື່ອງໃຫ້ຄະນະໄພພິບັດນະຄອນຫຼວງວຽງຈັນ ເພື່ອແຈກຢາຍຊ່ວຍເຫຼືອປະຊາຊົນຕື່ມອີກຢູ່ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ປະກອບມີເຄື່ອງໃຊ້ຄົວເຮືອນ 200 ຊຸດ, ສາດຢາງ 200 ຜືນ, ເຂົ້າສານເຈົ້າ 25 ໂຕນ, ມຸ້ງ 200 ດາງຕື່ມອີກ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ, ເຊິ່ງວ່າໃນຕອນນີ້ເຮົາເຫັນໄດ້ຊັດເຈນກໍຄື ຖານນ້ຳໃຈຄົນລາວໃນທົ່ວປະເທດເນາະ ແມ່ນຫຼັ່ງໄຫຼໄປຫາກຸ່ມທີ່ປະສົບໄພ. ອັນນີ້ຖືວ່າເປັນເລື່ອງທີ່ດີ ແລະ ຖືເປັນເລື່ອງທີ່ໜ້າຊື່ນຊົມ. ມັນສື່ໃຫ້ເຫັນວ່າຄົນລາວເປັນຄົນທີ່ມີນ້ຳໃຈ ແລະ ກໍບໍ່ຖິ້ມກັນໃນຍາມທີ່ຕົກທຸກໄດ້ຍາກ. ແລະ ນອກຈາກນັ້ນເອງ, ການນຳທຸກຂັ້ນເນາະ ກໍໄດ້ເອົາໃຈໃສ່ຕິດຕາມໃຫ້ການຊ່ວຍເຫຼືອດ້ວຍຕົນເອງ, ຢ່າງເຊັ່ນທີ່ເຮົາເຫັນນີ້ແຫຼະ, ບໍ່ວ່າຈະເປັນປະທານປະເທດ ທ່ານ ທອງລຸນ ສີສຸລິດ ເນາະ ແລ້ວກໍມີນາຍົກລັດຖະມົນຕີ ແລະ ການນຳອື່ນໆເນາະ, ແມ້ກະທັ່ງພາກທຸລະກິດເອກະຊົນ, ປະຊາຊົນຄົນລາວນຳກັນ ກໍໃຫ້ການຊ່ວຍເຫຼືອກັນຢ່າງເຕັມທີ່. ອັນນີ້ເປັນຂ່າວທີ່ປາບປື້ມໃຈຢ່າງຍິ່ງເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່, ຄິດເຫັນແນວໃດ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.